ປະເທດລາວຖືກສົງຄາມທຸກຄົນ ໝຸ່ນເບິດເຮືອນປະຊາຊົນ ຂໍປະນາມເນາະ ມັນກະໂພດດອກອັນນີ້ ຍິງມາໃສ່ເຮືອນປະຊາຊົນ ເອົາແທ້ເອົາວ່າ. ສະບາຍດີທຸກຄົນເນາະ ປ້າ ກະຫ່າງຫາຍຈາກການລົງຄລິບຢູທູບ 4-5 ມື້ ເນື່ອງຈາກວ່າເຈັບແຂ້ວ ແລ້ວກະໄປ ຊ່ວງນີ້ກະວຸ້ນແຕ່ກັບເພຈ ກະເລີຍບໍ່ມີເວລາມາອັບເດດ. ຄືມື້ນີ້ຊິມີຂ່າວມາອັບເດດເນາະທຸກຄົນເນາະ. ຂ້ອຍເກີດມາ 31 32 ປີ ຈາກທ້ອງພໍ່ທ້ອງແມ່ ກຳລັງເຄີຍເຫັນສົງຄາມ ປະເທດລາວຖືກສົງຄາມທຸກຄົນ ໝຸ່ນເບິດເຮືອນປະຊາຊົນ ຂໍປະນາມເນາະ ມັນກະໂພດດອກອັນນີ້ ຍິງມາໃສ່ເຮືອນປະຊາຊົນ ເອົາແທ້ເອົາວ່າ. ເກີດມາຂ້ອຍກະພວມຊິເຄີຍພໍ້ ຕາຍ ປານສົງຄາມຣັດເຊຍກັບອັນນັ້ນນະ ຣັດເຊຍກັບຢູເຄຣນນະ ມັນກະໂພດດອກ. ຄືວ່າປະເທດລາວປະເທດອີ່ສັງນະ ຄືມາລົງໂທດກັນແບບນີ້. ຮູ້ບໍ່ ສົງຄາມຫຍັງ? ບໍ່ແມ່ນສົງຄາມເຂົາລຸຍເສິກດອກ ສົງຄາມໝາກເຫັບນີ້. ຄິດເບິ່ງ ລູກເຫັບທຸກຄົນ ມັນບໍ່ແມ່ນສະໂນ ບໍ່ແມ່ນຫິມະໃດ໋ ລູກເຫັບ ໜ່ວຍສ່ຳກຳປັ້ນນີ້. ມື້ນີ້ຢູ່ວຽງຈັນເນາະ ປະມານ 4-5 ໂມງ ລູກເຫັບຕົກ ໜ່ວຍສ່ຳພີ້ ສ່ຳຈອກພີ້ນະ. ປ້າ ບາງຄົນນີ້ຖືກຫົວຫຍິບ 10 ກວ່າເຂັມກະຍັງມີ. ເຮືອນຊານແຖວບ້ານນະໝຸ່ນເບິດເປັນຮ້ອຍຫຼັງ ເຮືອນຊານຫັ້ນນະ ລົດເສຍຫາຍບໍ່ຢາກໃຫ້ວ່າເລີຍ. ນີ້ຄືລູກເຫັບ ເບິ່ງລົດ ລົດນີ້ແມ່ນແວ່ນແຕກເບິດ ຄັນຈອດນີ້ນະ ຂະໜາດຈອດຢູ່ໃນເຮືອນຍັງບໍ່ເຫຼືອນະທຸກຄົນ. ຜູ້ ລູກເຫັບ ປາຍ ເກີດມາແຕ່ທ້ອງພໍ່ທ້ອງແມ່. ປົກກະຕິຂ້ອຍກະເຄີຍເຫັນຢູ່ລູກເຫັບ ແຕ່ວ່າໜ່ວຍສ່ຳໂປ້ມືນີ້ນະ ອັນນີ້ມັນກະໂພດ ໜ່ວຍສ່ຳໄຂ່ໄກ່. ເນື່ອງຈາກວ່າພາຍຸມັນເຂົ້າ ພາຍຸເຂົ້າ ແບບວ່າມັນມາແຮງກະທັນຫັນຫັ້ນນະ ແບບນ້ຳກ້ອນມັນລະລາຍບໍ່ທັນ ກ້ອນບັກໃຫຍ່ໜຶ່ງ. ປາຍ ບາງຄົນນີ້ກະລີ້ຢູ່ລົດ ປານສົງຄາມ ກອດລູກໄຫ້ລີ້ຢູ່ລົດ ໜ້ານີ້ອາບເລືອດຢູ່. ແຕ່ວ່າຊິມີຄລິບມາໃຫ້ເບິ່ງບາງສ່ວນນີ້ ເຫັນບໍ່? ອັນນີ້ຄືມັນບໍ່ແມ່ນຫິມະເດ້ທຸກຄົນເດີ. ບາງຄົນກໍວ່າ ດີໃຈຢູ່ລາວ ຫິມະຕົກ ມັນບໍ່ແມ່ນເດີ ອັນນີ້ມັນລູກເຫັບເດີ. ລູກເຫັບ ເກີດມາແຕ່ທ້ອງພໍ່ທ້ອງແມ່ ຂ້ອຍກໍພວມເຄີຍເຫັນ ຕົກມາປີນີ້ ອັນໃດບໍ່ເຄີຍເຫັນກໍໄດ້ເຫັນເບິດເນາະ. ບໍ່ວ່າຈະເປັນໂຄວິດ ໂຄວິດແລ້ວມານ້ຳຖ້ວມປະເທດລາວນີ້ກະ ໂຄວິດແລ້ວ ແລ້ວກໍນ້ຳຖ້ວມ ນ້ຳຖ້ວມແລ້ວກໍມີຍາດນ້ຳມັນ ຍາດນ້ຳມັນ ແລ້ວກໍ ໂອ້ຍ ຫຼາຍຢ່າງຫຼາຍແນວ ເກີດມາບໍ່ເຄີຍພໍ້ກໍໄດ້ພໍ້ຈົນເບິດ ຕາຍ. ນີ້ກໍຄືຄລິບເນາະທຸກຄົນເນາະ ຄລິບ ປ້າ ເຮືອນນີ້ໝຸ່ນເບິດ. ຂະໜາດປະຕູແວ່ນ ປະຕູເປັນເຫຼັກນີ້ ຫຼັງຄາໝຸ່ນເບິດເລີຍ. ຂະໜາດປະຕູນີ້ເປັນເຫຼັກເດ້ ປະຕູເຫຼັກນີ້ ຄັນມັນຖະຫຼົ່ມເຮືອນຂ້ອຍນີ້ ເຮືອນຂ້ອຍກໍແມ່ນບໍ່ເຫຼືອຫຍັງເລີຍ. ດຽວເບິ່ງໃໝ່ນີ້ ເຫັນບໍ່? ຂະໜາດປະຕູເປັນເຫຼັກນີ້ກໍຍັງເອົາບໍ່ຢູ່. ປາຍ ຄວາມເບິ່ງຕິ ເປັນຕາອີ່ຕົນເຂົາ. ເຫດເກີດຢູ່ບ້ານໜອງແຕ່ງເນາະ ຢູ່ວຽງຈັນ. ແມ່ນໝຸ່ນເບິດນະ ຫຼັງຄາເຮືອນແມ່ນເອົາບໍ່ຢູ່ເລີຍນະ. ນີ້ ອັນນີ້ກະເຂົາຈັດເຮືອນດີຢູ່ທຸກຄົນ ຈັດເຮືອນດີ ພາຍຸມັນມາຖະຫຼົ່ມ ໄປເບິດ ໜີຕາຍໄປ. ປານຖືກສົງຄາມໂລກ ປານຖືກຄຳສາບນະ ປານຖືກຟ້າກັ່ນແກ້ງກັນ. ເບິ່ງພຸ້ນ ຫຼັງຄາໝຸ່ນຈົນເບິດ ບໍ່ເຫຼືອອີ່ຫຍັງ. ເບິ່ງໃໝ່ອີກຮອບ ເຕັນເຕີນອີ່ຫຍັງແມ່ນໄປເບິດ. ຢູ່ໄທເຄີຍເກີດບໍ່ແບບນີ້ ຫຼືວ່າຢູ່ເມກາ ລູກເຫັບທີ່ໜ່ວຍສ່ຳກຳປັ້ນນີ້ນະ ເຄີຍພໍ້ຢູ່ບໍ່ທຸກຄົນ? ໝຸ່ນເບິດເລີຍນະ ຫຼັງຄາອີ່ຫຍັງແມ່ນໄປເບິດເລີຍ. ຫຼັງຄາແມ່ນໄປເບິດ. ອັນນີ້ພາບມຸມສູງເນາະ ຜູ້ ຫຼັງຄາແຕ່ລະບ່ອນນີ້ ປາຍ ປານຖືກອັນຂີປະນາວຸດ ຫຼັງຄາຫຼຸເບິດທຸກຫຼັງເລີຍ ຜູ້ ເຮືອນຊານປະຊາຊົນ. ຄືແບບນີ້ຢູ່ລາວນີ້ຕ້ອງຮັບຜິດຊອບໃຜມັນເນາະທຸກຄົນເນາະ ບໍ່ມີໃຜມາຮັບຜິດຊອບຊ່ວຍ. ມັນເປັນເລື່ອງເກີດທຳມະຊາດ ເຮືອນເຮັດໃໝ່ຍັງບໍ່ຢູ່ນະ ຜູ້ ປາຕິໂທ ຫຼັງຄາໄປເບິດ. ເກີດມາແຕ່ທ້ອງພໍ່ທ້ອງແມ່ ຂ້ອຍກໍພວມເຄີຍຮູ້ຈັກ ພວມເຄີຍເຫັນ ຜູ້ ຫຼັງຄາ ປາຕິໂທ ໝຸ່ນຈົນເບິດ ເປັນຮູເບິດ ເສຍຫາຍເບິດນະ. ແລ້ວກໍມັນມີ ດຽວຊິຫາຄລິບມາໃຫ້ເບິ່ງອີກເນາະທຸກຄົນເນາະ. ມັນເປັນຄລິບທີ່ແບບຢູ່ໃນເຮືອນ ກອດລູກໄຫ້ຢູ່ກໍຍັງມີ ບາງຄົນນີ້ກໍເຫຍິບເລືອດອາບຢູ່. ນີ້ກໍໂພດດອກ ອັນນີ້ກໍປານຖືກສົງຄາມ. ເກີດມາຂ້ອຍກໍພວມເຄີຍພໍ້. ດຽວຊິໃຫ້ເບິ່ງຄລິບອີກຕໍ່ໄປເນາະ ລູກເຫັບຕົກ. ບາງຄົນກໍຈົນໄຫ້ກອດກັນນະ ນີ້ຫົວແຕກຫຍັງກໍມີ ຊິຂຶ້ນພາບໃຫ້ເບິ່ງເນາະ. ນີ້ຫົວແຕກນຳກໍມີນະ ຮ້ານຄ້າແມ່ນໝຸ່ນ ຫຼັງຄາລົດແມ່ນບໍ່ຢູ່ ຫົວແຕກນຳກໍມີ. ດຽວຊິບັນທຶກພາບແລ້ວກໍຂຶ້ນໃຫ້ທຸກຄົນເບິ່ງເນາະ. ມັນຊິຢູ່ຈັ່ງໃດແນວນີ້? ວ້າຍ ຫ່າເຈົ້າເອີຍ ເກີດມາຂ້ອຍກໍພວມເຄີຍພໍ້. ດຽວຊິຫາເບິ່ງຄລິບ ສວຍ ຕາຍ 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 ເປັນແນວນີ້ມີແຕ່ວ່າຕາຍຢ່າງດຽວ. ແວ່ນລົດນີ້ກໍໝຸ່ນເບິດເລີຍນະ ລົດນີ້ກໍເສຍຫາຍ. ນີ້ແວ່ນລົດໝຸ່ນເອາະເຍາະ ປານເຕະເຫັດໂລດ. ຄັນຖືກຄົນນີ້ແມ່ນເສຍຊີວິດໂລດນະທຸກຄົນເອີຍ ເພາະວ່າມັນລູກໃຫຍ່ເດ້. ແຕ່ນີ້ໝາກເຫັບມັນຕົກ. ປ້າ ບາງຄົນກໍຈັດງານດອງໄປເບິດ. ຜູ້ ໂຕນີ້ແຮ່ງໝຸ່ນຄັກປານຫຍັງ. ທຸກຄົນເອີຍ ລົດນີ້ກໍເສຍຫາຍໜັກໜ່ວງນະ ລູກເຫັບສ່ຳກຳປັ້ນນີ້. ເກີດມາກໍພວມເຄີຍພໍ້ເຄີຍເຫັນ ເຄີຍເຫັນຢູ່ຕອນຍັງນ້ອຍ ແຕ່ມັນກໍບໍ່ໃຫຍ່ສ່ຳນີ້ນະ ມັນກໍບໍ່ເຖິງໃຫຍ່ຂັ້ນນີ້ນະ ແຕ່ວ່າອັນນີ້ມັນກໍເກີນໄປ. ຕາຍ ດຽວຊິຫາພາບແບບໂຫດໆມາໃຫ້ທຸກຄົນເບິ່ງເນາະ. ໂອ້ຍ ເບິດເຮືອນກູ ໝຸ່ນໄປເລີຍຫຼັງຄານີ້ ເຮືອນຄົນນີ້. ຕາຍ ຕາຍ ນີ້ ໂຕນີ້ແຮ່ງໜັກໜ່ວງຄັກທຸກຄົນ ໂຕນີ້ແຮ່ງໜັກໜ່ວງຄັກ. ເຮືອນພວມເຮັດແລ້ວໃໝ່ໆ ເຮືອນພວມເຮັດແລ້ວໃໝ່ໆ ໝຸ່ນເອາະເຍາະ ບໍ່ເຫຼືອຫຍັງເລີຍ ບໍ່ເຫຼືອຫຍັງເລີຍ ພວມເຮັດແລ້ວ ເລະປານຂີ້ເລີຍ. ດຽວຂ້ອຍຊິບັນທຶກຄລິບໂຕນີ້ມາປະກອບຄລິບໃຫ້ທຸກຄົນເບິ່ງເດີ. ປັ້ນມີຫຍັງຄືວ່າເປັນຈັ່ງຊີ້ບາດນີ້? ຜູ້ ໜາວສັ່ນຍົກໆໆໆ ລົດນີ້ເລະເບິດນະ. ຄັນມັນເກີດຢູ່ບ້ານຂ້ອຍ ເຮືອນຂ້ອຍແຮ່ງຫຼັງນ້ອຍໆ ບາດນີ້ແມ່ນໄປເລີຍ. ໃຜເຄີຍພໍ້ເຄີຍຫຍັງກໍຄອມເມັນມາເດີທຸກຄົນເດີ. ຄືຢູ່ລາວນີ້ ສ່ວນຫຼາຍນີ້ແມ່ນປົວແປງຈິດໃຈໂຕເອງ ບໍ່ມີໃຜຊ່ອຍເລີຍນະ. ມຶງວ່າເຂົາຊິຊ່ອຍບໍ່? ບໍ່ສົ່ງຊ່ອຍທຸກຄົນ ເພາະວ່າຕອນນັ້ນຂ້ອຍເຄີຍເຫັນຢູ່ສາລະວັນຄືກັນ ແຕ່ບໍ່ແມ່ນໝາກເຫັບໃຫຍ່ສ່ຳນີ້. ແຕ່ວ່າອັນນີ້ມັນເກີດແບບແຮງນີ້ ຢູ່ລາວນີ້ກໍແບບຕ້ອງຢຽວຢາໂຕເອງເນາະ. ຄືບາງຄົນນີ້ກໍພວມແບບເຮັດແລ້ວໃໝ່ໆ ເຮືອນນະ ເຮັດແລ້ວໃໝ່ໆກໍໝຸ່ນຈົນເບິດ ໝຸ່ນຈົນເບິດ. ຈັກຊິເຮັດຈັ່ງໃດເນາະ ເປັນຕາອີ່ຕົນສົງສານ. ໂອ້ຍ ມີແຕ່ສູ້ໆເດີທຸກຄົນເດີ. ຫຼືວ່າມັນເກີດຢູ່ບ້ານໃຜເຮືອນໃຜກໍຄອມເມັນບອກໃຫ້ເດີທຸກຄົນ. ສະຖານະການຕອນນັ້ນກໍຈັກຊິເປັນຈັ່ງໃດເນາະ ຄືຊິແບບນັ່ງໄຫ້ນອນໄຫ້ຂະໜາດນະ. ໂພດໂພ ເກີດມາຂ້ອຍກໍພວມເຄີຍພໍ້ເນາະ. ຄິດວ່າເຈີສົງຄາມນ້ຳມັນແລ້ວຍັງບໍ່ພໍຢູ່ ຍັງມາເຈີສົງຄາມໝາກເຫັບອີກ. ຕາຍ ຕາຍ ຕາຍ. ຄົນບາງຄົນນະເຂົາຕື່ນ ເຂົາຄິດວ່າຂະເໝນ ເຂົາຄິດວ່າຂະເໝນຍິງອັນນະ ອັນນັ້ນມາໃສ່ ເພາະວ່າລົມມັນມາບາດດຽວເດ້ ລົມມັນມາບາດດຽວແລ້ວກໍ ຕົ້ມ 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 ໜ່ວຍສ່ຳກຳປັ້ນນີ້ ຖືກຫົວນີ້ຫົວແຕກ ສະໜັ່ນຫວັ່ນໄຫວຢູ່. ປາຕິໂທ. ເອົາ ອັນນີ້ມາແຈ້ງການໃຫ້ທຸກຄົນເບິ່ງຊື່ໆເນາະ ວ່າຢູ່ລາວນີ້ເຈີໄພພິບັດໜັກໜ່ວງອະທຸກຄົນເອີຍ. ດຽວຂ້ອຍກໍຊິລະດົມທຶນໄປຊ່ວຍກ່ອນ ຊ່ວຍເຮືອນຄົນທີ່ແບບທຸກຍາກລຳບາກ. ແຕ່ວ່າເຮືອນທີ່ຢູ່ວຽງມີແຕ່ເຮືອນຫຼັງໃຫຍ່ໆເດ້ ທີ່ຖືກໝາກເຫັບຕົກໃສ່ນະ. ຕາຍຄັກ. ຄັນມາເຮັດເກີດຢູ່ປາກເຊນີ້ແຮ່ງບໍ່ຢາກຄິດສະພາບເລີຍ ເພາະວ່າເຮືອນປາກເຊມັນບໍ່ຫຼາຍ ໄປເບິດເລີຍນະ. ສອງ ເອົ້າ ລຳ ບາຍບາຍເດີທຸກຄົນເດີ ເຈີກັນຄລິບໜ້າເດີ. ຕາຍ ມັນເປັນຈັ່ງໃດກໍບອກແດ່. ບໍ່ໄຫວແຮງແລ້ວ ຂ້ອຍນີ້ຢ້ານແຮງ.